ມື້ນີ້ພວກເຮົາຊິພາມາກິນຕຳເຂົ້າປຸ້ນ ນີ້ ຕຳເຂົ້າປຸ້ນ ຍົວໆ ຈ້າ ມາເລີຍ ລຸຍເລີຍ. ມັນຄືເສັ້ນຍາວແທ້ ບໍ່ໄດ້ຕັດໝົດ? ບໍ່. ເອົາເລີຍ ໄປຕຳວະ ນ້ອງຍ່າຕຳເນາະ. ເອมี่ຕຳ. ມາ ທຸກຄົນ ທຸກຄົນ ກິນນຳກັນ. ມາ ພວກມາ. Thank you. ບັງໜ້າໝົດ ເອมี่ໝົດລະເຕັມ. ເຮົາຕ້ອງກິນເທື່ອລະເສັ້ນເນາະ. ໂອ້ຍ ແທງຕາ. ໜ່ວຍ ອ້າຍ ເອົາອາຍຸພຸ້ນລະຄົນໃສ່. ອັນນີ້ເຂົາອາຍຸ 31 ໃສ່ຄົນຫຼາຍກໍຮູ້ ແທນທີ່ໃສ່ສາມ ກັບເລີຍນະ ແມງມັນນະ. ແມງບິນຕຳ. ໂຄກບໍ່ມີຕຳ ອະລ່ອຍ. ຫຼືວ່າກະແລ່ນ ບໍ່ ກະແລ່ນໝົດໄວ. ນາກໍເອົາຈັມໂບ້ ກໍຢ່າເອົາເປັບຊີຕຸກໃຫຍ່ເລີຍ. ກິນຄຳໃຫຍ່ແບບນີ້ແຊບ. ເຜັດ. ເນາະ ເຜັດ ໄປກິນ. ຂຶ້ນໄປຮອດໃດແລ້ວ? ທົ່ວໄປກະ ໝົດ ແລ້ວກະ ເອົາລະຄັບທຸກຄົນ ເຫື່ອແຕກແລ້ວຄັບທຸກຄົນ ຍາມໜາວນີ້. ເກືອບເຂົ້າຕາ ເຂົ້າຕານີ້ ໂອ້ໂຫ. ໄປໜຶ່ງຄົນແລ້ວຄັບທຸກຄົນ. ຂອງແຊບ. ໝາກເຜັດຂຽວ 20 ໜ່ວຍ ເຜັດແຫ້ງຫ້າໜ່ວຍ. ຜັກນະ ຜັກ ເຂົາເອົາຜັກນີ້. ງາ ງາ. ຮູ້ສຶກວ່າສະໝອງມັນເບີລະ. ນີ້ເປັນເຜັດລາວເດີທຸກຄົນເດີ. ເຫັດເພິ່ນປູກຢູ່ນຳອັນນາ ມະເຂືອແຫ້ງ ປູກຢູ່ນຳພູນຳຜາ. ແລ້ວກໍເອົາຕາກແດດ. ຕາກແດດ. ສາມາດເຮັດເປັນເຫັດປົ່ນໄດ້. ເປັນໝາກແກງມະເຂືອເລີຍ. ບໍ່ໄດ້ເລີຍ ເຫື່ອສະ. ເປັນຈັ່ງໃດ? ເຜັດ ມັນຕ້ອງຄາວເປັນເລີຍ. ຄົນ. ໂອ້ໂຫ ເຫື່ອແຕກ. ເປັນຫຍັງ? ເຜັດ. ບໍ່ໜ້າຖາມເນາະ. ນ້ຳມັນກໍມາຈາກ ເຜັດ. ເຂົ້າປຸ້ນນະພີ່ນ້ອງ. ສຳລັບຄລິບນີ້ ຊິຂໍປິດຄລິບກ່ອນ. ເຜັດແຮງພີ່ນ້ອງ ບໍ່ເບິດເນາະ. ບາຍບາຍ.